ສະບາຍດີ, ມື້ນີ້ວ່າຈະມາບອກວິທີການດາວໂຫຼດໂປຣແກຣມໄປນຳໃຊ້ໃນໄອໂຟນເນາະ. ຂັ້ນຕອນທຳອິດໃຫ້ທຳການດາວໂຫຼດກູເກີນໄດຣ. ເມື່ອດາວໂຫຼດແລ້ວ ໃຫ້ຄລິກເຂົ້າໄປໃນກູເກີນໄດຣ, ຄລິກເຄື່ອງໝາຍບວກບ່ອນລຸ່ມຂວາມືນີ້ ແລ້ວທຳການຕິດຕັ້ງກູເກີນເອກະສານອີກເທື່ອໜຶ່ງ. ເມື່ອທຳການຕິດຕັ້ງສອງຕົວນີ້ແລ້ວ, ຖ້າວ່າເຄື່ອງໃຜຍັງບໍ່ໄດ້ມີກູເກີນໂຄຣມເນາະ, ໃຫ້ທຳການຕິດຕັ້ງກູເກີນໂຄຣມນີ້ກ່ອນເນາະ, ເພາະວ່າເຮົາຈະເອົາລິງຕົວນີ້ໄປວາງໃນກູເກີນໂຄຣມເນາະ. ເມື່ອຕິດຕັ້ງລຽບຮ້ອຍແລ້ວ, ໃຫ້ເອົາລິງທີ່ທາງຂ້ອຍໄດ້ສົ່ງໃຫ້ໄປວາງໃນກູເກີນໄດຣເນາະ. ໂອ້ ບໍ່ແມ່ນ ຂໍໂທດ, ໃນກູເກີນທຳມະດານີ້ເນາະ. ຄລິກຄ້າງໄວ້, ຄລິກຄ້າງໄວ້ເນາະ ແລ້ວກໍວາງ. ມັນຈະຂຶ້ນມາຈັ່ງຊີ້ເນາະ, ໃຫ້ຄລິກຕົວນີ້ເລີຍເນາະ. ເມື່ອຄລິກເຂົ້າມາແລ້ວ ມັນຈະເຫັນຕົວໜັງສືຫຼາຍໆນີ້, ໃຫ້ເອົາຕົວໜັງສື ຫຼືວ່າລິງຕົວໜັງສືຫຼາຍໆນີ້ທຳການກັອບກ່ອນເນາະ. ຄລິກຄ້າງໄວ້ ແລ້ວກໍເລືອກທັງໝົດ, ຄັດລອກ. ເມື່ອຄັດລອກເສັດແລ້ວ ສາມາດເອົາລິງຕົວເນີ້ຍໄປສົ່ງໃຫ້ນັກຮຽນໃນເຄື່ອງ, ອາດຈະສົ່ງແອັບ ສົ່ງລາຍເນາະ, ແລ້ວເອົາລິງຕົວເນີ້ຍໃຫ້ນັກຮຽນເປີດເລີຍ. ນັກຮຽນສາມາດໄປເປີດໃນກູເກີນໄດຣ, ກູເກີນໂຄຣມ ຫຼືວ່າຊາຟາຣີ, ອາດຈະເປັນເມັດເຊັນເຈີຈັ່ງຊີ້ເນາະ, ເຮົາສາມາດສົ່ງໃຫ້ໄດ້. ຄືຄລິກວາງໄປເລີຍ, ຕົວເຮົາກັອບປີ້ມາເນາະ, ແລ້ວທຳການສົ່ງ. ມັນກໍຈະເປັນລິງຈັ່ງຊີ້ເລີຍເນາະ. ເມື່ອເປັນລິງຈັ່ງຊີ້ແລ້ວເນີ້ຍ, ນັກຮຽນສາມາດຄລິກເຂົ້າໄປໄດ້ເລີຍ, ມັນກໍຈະພາເຂົ້າມາໃຫ້ດາວໂຫຼດໄດ້ເລີຍເນາະ. ເມື່ອດາວໂຫຼດນີ້ ເຮົາສາມາດໃຫ້ນັກຮຽນເນີ້ຍຕິດຕັ້ງໄດ້ເລີຍ, ກໍຄືຄລິກເຂົ້າໄປເລີຍເນາະ, ຕິດຕັ້ງ. ເມື່ອທຳການຕິດຕັ້ງແລ້ວເນີ້ຍ, ອັນນີ້ຄືກຳລັງຕິດຕັ້ງຢູ່ເນາະ, ນີ້ກຳລັງຕິດຕັ້ງຢູ່. ລິງຕົວນີ້ຈະໃຊ້ໄດ້ແຕ່ 24 ຊົ່ວໂມງ ແລ້ວກໍຈະໃຊ້ບໍ່ໄດ້ເນາະ. ເມື່ອລິງຕົວທີ່ໃຊ້ບໍ່ໄດ້ຈະເປັນຮູບຈັ່ງຊີ້, ໝາຍຄວາມວ່າລິງນີ້ໃຊ້ບໍ່ໄດ້ແລ້ວ. ມັນຈະບອກວ່າລິງນີ້ສາມາດດາວໂຫຼດໄດ້ໃນ 24 ຊົ່ວໂມງ ແລ້ວກໍຕ້ອງເປັນໄອໂອເອັສ 10 ຂຶ້ນໄປເນາະ, ຈຶ່ງຈະສາມາດດາວໂຫຼດໄປນຳໃຊ້ໄດ້. ເມື່ອທຳການຕິດຕັ້ງມາແລ້ວ ຈະສາມາດໃຊ້ໄດ້ປົກກະຕິເນາະ. ເປັນຫຍັງຕ້ອງໃຫ້ລິງເປັນລັກສະນະຊີ້ ຄືຂ້າພະເຈົ້າຍັງບໍ່ທັນໄດ້ອັບໂຫຼດເຂົ້າໄປໃນແອັບສະໂຕ ເພາະວ່າໂປຣແກຣມຍັງບໍ່ສົມບູນເນາະ. ເມື່ອສົມບູນທັງໝົດແລ້ວເນີ້ຍ ກໍຈະອັບໂຫຼດເຂົ້າໄປໃນແອັບສະໂຕ ເພື່ອຈະນຳໃຊ້ໄດ້ງ່າຍຂຶ້ນ. ເທື່ອນີ້ກໍເລີຍຕ້ອງຂໍໃຫ້ທາງໂຮງຮຽນຊ່ວຍກ່ອນເນາະ ເພາະວ່າລິງເນີ້ຍ ໃນຕົວທີ່ຂ້າພະເຈົ້າສົ່ງໃຫ້ເນີ້ຍ ຈະມີການປ່ຽນເນື້ອໃນ ຫຼື ຂໍ້ຄວາມເນີ້ຍ ທຸກໆມື້ເລີຍເນາະ. ເຮົາຈະສົ່ງໃຫ້ ໝາຍຄວາມວ່າທາງຂ້າພະເຈົ້າຈະສົ່ງໃຫ້ເນີ້ຍ ລິງຕົວເນີ້ຍ ຂ້າພະເຈົ້າຈະສົ່ງໃຫ້ ເພາະມັນມີແກ້ໄຂແລ້ວ ກໍຈະສົ່ງລິງເນີ້ຍມາວາງໃຫ້, ພຽງແຕ່ວ່າໃຫ້ໂຮງຮຽນມາເປີດເບິ່ງ ເມື່ອມີນັກຮຽນຈະສະໝັກ ແລ້ວມາກັອບລິງຕົວເນີ້ຍ ແລ້ວກໍສົ່ງໃຫ້ນັກຮຽນເທົ່ານັ້ນເນາະ, ແລ້ວກໍສາມາດທີ່ຈະໄປນຳໃຊ້ໄດ້ເລີຍ. ເມື່ອດາວໂຫຼດມາແລ້ວກໍຈະມີຮູບໂລໂກ້ເປັນລັກສະນະຈັ່ງຊີ້ເນາະ, ເປັນຮູບຈັ່ງຊີ້ເລີຍ. ເມື່ອຄລິກເຂົ້າໄປຍັງບໍ່ສາມາດນຳໃຊ້ໄດ້ເນາະ, ໃຫ້ໄປເປີດການນຳໃຊ້ກ່ອນເນາະ, ກໍຄືຄລິກເຂົ້າມາທີ່ຕັ້ງຄ່າ, ຄລິກເຂົ້າມາຕັ້ງຄ່າເນາະ, ຄລິກຄຳວ່າທົ່ວໄປ. ຈາກນັ້ນເລື່ອນມາທີ່ຄຳວ່າຈັດການອຸປະກອນນີ້ ແລ້ວຄລິກເຂົ້າໄປເລີຍເນາະ, ເຊື່ອຖືໄດ້. ເປັນຫຍັງຕ້ອງມາເປີດຈັ່ງຊີ້? ເພາະວ່າແອັບຂອງເຮົາບໍ່ໄດ້ຢູ່ໃນແອັບສະໂຕ ເປັນແອັບທາງນອກເນາະ, ມັນຈະຕ້ອງໃຫ້ທຳການຢັ້ງຢືນວ່າແອັບເຮົາມີຄວາມປອດໄພສ່ຳໃດເນາະ. ເມື່ອຈາກນັ້ນກໍທຳການ ຄລິກເຂົ້າໄປໃນໂປຣແກຣມເລີຍເນາະ. ເອົາອີເມວກັບລະຫັດຜ່ານເນີ້ຍ ທີ່ເຮົາໄດ້ສົ່ງໃຫ້ເນີ້ຍ ເອົາມາໃສ່ໃນນີ້ເນາະ. ອັນນີ້ຈະຕີໃຫ້ເບິ່ງກ່ອນ. ກໍຄືອີເມວຈະບໍ່ມີປ່ຽນເນາະ, ເຮົາຈະປ່ຽນແຕ່ພາສເວີດ ໃນແຕ່ລະງວດແຕ່ລະເດືອນກໍຍັງຄ້າຍໆຄືອັນແອນດຣອຍເນາະ. ເມື່ອທຳການນັ້ນແລ້ວກໍເຂົ້າລະບົບໄດ້ເລີຍ. ເຂົ້າລະບົບຕີລາຍຊື່ຢ່າງປົກກະຕິເໝືອນກັບແອນດຣອຍເນາະ. ຈາກນັ້ນກໍຄລິກເລືອກພາສາລາວ. ດຽວນີ້ຄຳຖາມທີ່ມີຄືຫ້ອງ A B C ເນາະ ທີ່ມີຄຳຖາມເຕັມ 366 ຂໍ້. ເມື່ອຄລິກເຂົ້າມາແລ້ວ ໃຫ້ເລື່ອນລູກສອນໄປເທື່ອໜຶ່ງ ກໍຈະມີຄຳຖາມຂຶ້ນມາເໝືອນກັບຂອງແອນດຣອຍທຸກຢ່າງເນາະ. ສາມາດເລື່ອນຄຳຖາມໄດ້. ເມື່ອເລື່ອນມາແລ້ວໃຫ້ຄລິກຖອຍຫຼັງຂໍ້ໜຶ່ງ. ຄັ້ງທຳອິດຈະບໍ່ມີຄະແນນຫຍັງຂຶ້ນສັກຢ່າງເນາະ. ຄລິກຕໍ່ໄປ. ເທື່ອທີສອງກໍຈະມີຄະແນນຂຶ້ນ. ກໍຈະມີບອກລາຍລະອຽດຈັ່ງຊີ້ເນາະ. ກໍລະນີ ເພາະວ່າຕົວນີ້ຍັງເປັນຕົວທົດລອງເນາະ, ແຕ່ວ່ານຳໃຊ້ໄດ້ທຸກຢ່າງ. ສົມມຸດວ່າເຂົ້າມາແລ້ວ ປາກົດວ່າຄຳຖາມມັນເນີ້ຍ ມັນບໍ່ຄົບ ຫຼືວ່າມັນບໍ່ເຫັນຄຳຖາມເນາະ. ໃຫ້ເລື່ອນໄປທາງໜ້າ ແລ້ວມັນຈະຂຶ້ນມາຊີ້ເນາະ ແລ້ວກໍສາມາດຮຽນໄດ້. ອັນນີ້ຄືດຽວຊິແກ້ໄຂໃຫ້ຕາມຫຼັງເນາະ. ດຽວຖ້າແກ້ໄຂໄດ້ແລ້ວກໍຄືມື້ຕໍ່ມື້ເຮົາຈະແກ້ ແລະ ມີການອັບເດດໃຫ້. ຂໍໄປນຳໃຊ້ກ່ອນເນາະ ເພາະວ່າຍັງບໍ່ສົມບູນເທື່ອ, ແຕ່ວ່າໃຫ້ດັດແກ້ນຳໃຊ້ໄປກ່ອນ. ຕົວນີ້ກໍຈະມີບັນທຶກລາຍຊື່ ມີຫຍັງຄ້າຍໆຄືຂອງແອນດຣອຍທຸກຢ່າງເນາະ, ແຕ່ວ່າຢາກໃຫ້ນຳໃຊ້ ທົດລອງນຳໃຊ້ໄປກ່ອນ. ຈັ່ງໃດກໍຂອບໃຈຫຼາຍໆ.